ສຳລັບວິດີໂອຕໍ່ໄປນີ້ເນາະ ກໍເປັນວິດີໂອໜຶ່ງທີ່ວ່າສ້າງຂຶ້ນມາເພື່ອເຕືອນສະຕິໃຫ້ກັບບັນດາໄວລຸ້ນຂອງເຮົາທີ່ມີການເດີນທາງໄປກາງຄ່ຳກາງຄືນເນາະ, ບໍ່ວ່າຈະເປັນໄປງານປາຕີ້ສັງສັນກັບໝູ່ກັບຄູ່ ປາສະຈາກບໍ່ໄດ້ໃນການກິນເຫຼົ້າກິນເບຍເນາະ. ຖ້າວ່າກິນເຫຼົ້າກິນເບຍແລ້ວ ເຮົາກໍຈະມີ ເຂົາເອີ້ນວ່າຄວາມຄິດແບບວ່າເມົາຊຶມໆຫັ້ນເນາະ ຈະເຮັດໃຫ້ການແລ່ນລົດນີ້ຄ່ອນຂ້າງໄວ. ແຕ່ກໍຢາກໃຫ້ທຸກຄົນໄດ້ເບິ່ງວິດີໂອນີ້ແລ້ວກໍຄວນມີສະຕິ ແລ້ວກໍຄ່ອຍໄປຄ່ອຍມາເນາະ. ບໍ່ຄວນເອົາເປັນແບບຢ່າງກັບ ຄືກັບວິດີໂອນີ້ເນາະ ທີ່ວ່າເຮົາແລ່ນລົດໄວ ຈະເຮັດໃຫ້ເຮົາມັນເກີດອຸບັດຕິເຫດຂຶ້ນມາໄດ້ ເຮົາບໍ່ສາມາດທີ່ຈະແກ້ທັນໄດ້ເນາະ. ນີ້ເປັນການສ້າງເປັນພາບຂຶ້ນມາເນາະ ເປັນວິດີໂອຂຶ້ນມາເພື່ອເຕືອນສະຕິ. ກໍມີໝູ່ເພື່ອນບາງຄົນ ຫຼາຍຄົນທີ່ວ່າໄປງານປາຕອກປາຕີ້ເນາະ ເຊັ່ນເນາະ ສັງສັນກັບໝູ່ກັບຄູ່ແລ້ວ ເວລາເມົາຂຶ້ນມາຈະເຮັດໃຫ້ຂາດສະຕິເນາະ. ກໍຄວນມີສະຕິລະວັງຕົວ ເພື່ອຮັກສາຊີວິດຂອງເຮົາເນາະ.